ຈັບ ໄປ ຈັບໄປທາງໜ້າເຈົ້ານະ. ເອີ ຈັບໃສ່ກໍເມື່ອຍເບິດມື້ນະ. ເອີ ຊິຊະ. ໂທລະສັບເຈົ້າຊິຄືລົງ ຄືສາກຝາໄວ້. ສາກໄວ້. ມັນປວດແຂນ ຈັບຈັ່ງຊັ້ນນະ ເຮັດໃຫ້ຄືແນວຕິດມາໃສ່. ຈັບຊິ ໄປຫາຈັບ ຈັບຊິ ຈັບຊິກໍໄດ້ ຈັບໄປຊິນະ. ເອີ ແລ້ວມັນບໍ່ໄດ້ບັງກ້ອງ. ສະບາຍດີ ຕອນນີ້ເຮົາກຳລັງໄປບ້ານຫຍັງເກາະ? ບ້ານນາເຄືອ ເມືອງໂພນໂຮງ ແຂວງວຽງຈັນ. ເລັ່ງໆ ອັນນີ້ ປິດສຽງ. ຮະ? ມັນປິດສຽງໄດ້. ຕອນນີ້ກຳລັງເດີນທາງໄປຊ່ວຍໄພນ້ຳຖ້ວມ ຢູ່ບ້ານນາເຄືອ ເມືອງໂພນໂຮງ ແຂວງວຽງຈັນ. ຕອນນີ້ເຮົາກຳລັງເດີນທາງໄປຊ່ວຍພໍ່ແມ່ປະຊາຊົນເນາະ ທີ່ເກີດເຫດໄພນ້ຳຖ້ວມ ຢູ່ບ້ານນາເຄືອ ເມືອງໂພນໂຮງ ແຂວງວຽງຈັນ. ຕອນນີ້ນ້ຳຂຶ້ນສູງ ລະດັບພຽງຫຼັງຄາເຮືອນແລ້ວ. ຕອນນີ້ມີ 300 ຄົວເຮືອນເນາະ ທີ່ຖືກຜົນກະທົບ. ຕອນນີ້ໜ່ວຍກູ້ໄພຊ່ວຍເຫຼືອຜູ້ດ້ອຍໂອກາດ ຫຼືວ່າທີມຄົ້ນຫາໃຕ້ນ້ຳນາກນ້ອຍ ກຳລັງມຸ່ງໜ້າສູ່ເມືອງໂພນໂຮງ ແຂວງວຽງຈັນ. ຜູ້ໃດທີ່ຕິດຕາມພວກເຮົາ ຫຼືຢາກໃຫ້ພວກເຮົາລົງໄປຊ່ວຍຈຸດໃດ ກໍສາມາດຕິດຕໍ່ຫາພວກເຮົາໄດ້. ຕອນນີ້ໜ່ວຍກູ້ໄພຂອງພວກເຮົາກຳລັງເດີນທາງຮອດເມືອງນາຊາຍທອງແລ້ວ. ໃຜທີ່ເຂົ້າມາເບິ່ງແມ່ນໃຫ້ກົດໄລກົດແຊ ໃຫ້ເປັນກຳລັງໃຈໃຫ້ອ້າຍນ້ອງກູ້ໄພຂອງພວກເຮົາແດ່ເດີ. ເຮົາເດີນທາງໃນຄັ້ງນີ້ແມ່ນມີເຮືອຢາງໜຶ່ງລຳ ພ້ອມເຈັດສະກີອີກໜຶ່ງລຳ ແລະ ເຈັດສະກີອີກສອງລຳກຳລັງເດີນທາງນຳມາ. ໃຜທີ່ຢາກຈະຊ່ວຍນ້ຳມັນເຮືອ ຫຼື ອາຫານສະບຽງ ການກິນການຢູ່ ອ້າຍນ້ອງເຮົາສາມາດຕິດຕໍ່ຫາທາງເພຈເຮົາໄດ້. ອ້າຍນ້ອງພວກເຮົາລົງສະຖານທີ່ມື້ນີ້ແມ່ນ 10 ສະຫາຍ ພ້ອມອຸປະກອນຄືເສື້ອຊູຊີບ ແລ້ວກະເຮືອຢາງ ແລ້ວກະເຈັດສະກີ. ອົດໃຈລໍຖ້າອີກໜ້ອຍໜຶ່ງເດີ. ດຽວພວກເຮົາຮອດ ນີ້ເປັນໄງ? ສະບາຍດີ ສະບາຍດີ. ໃຜທີ່ເຂົ້າມາເບິ່ງໃຫ້ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງກູ້ໄພເຮົາແດ່ເດີ. ຕອນນີ້ໜ່ວຍກູ້ໄພຊ່ວຍເຫຼືອຜູ້ດ້ອຍໂອກາດ ຫຼື ທີມຄົ້ນຫາໃຕ້ນ້ຳນາກນ້ອຍເນາະ ກຳລັງເດີນທາງມຸ່ງໜ້າເຂົ້າສູ່ແຂວງວຽງຈັນ ຄືເມືອງໂພນໂຮງ ບ້ານນາເຄືອ ທີ່ຕອນນີ້ນ້ຳ ຖ້ວມ ຖືວ່າໜັກສົມຄວນເລີຍແຫຼະ. ມີ 300 ຫຼັງຄາເຮືອນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນຄັ້ງນີ້. ເອົ້າ ເລີໄປຊັ້ນຫວາ? ບໍ່ ໄປກວດເທຣເລີຄືເຈື່ອຈັ່ງຊັ້ນຫວາ? ຊິດຂວາດູ ຊິດຂວາດູ. ມັນກະດັກລົງ ທາງຫົວມັນກໍຊິຫົວນີ້ ຫົວຫັກລົງຕິ. ຕອນນີ້ເກີດບັນຫາແອັກຊີເດັນໜ້ອຍໜຶ່ງເນາະ ກັບເທຣເລີ. ພວກເຮົາກຳລັງຈະໄປຊ່ວຍຄົນຢູ່ບ້ານນາເຄືອເນາະ ເມືອງໂພນໂຮງ ແຂວງວຽງຈັນ. ໄພພິບັດນ້ຳຖ້ວມເດີ້. ຝາກກົດໄລກົດແຊໃຫ້ແດ່ເດີ້. ບໍ່ນອນ ບໍ່ນອນ ໄປຊ່ວຍຄົນກ່ອນ. ແບງ ມາງັດເບາະດູແບງ ມາງັດເບາະເບື້ອງນັ້ນຂຶ້ນ ຊິເອົາກະລິກເບື້ອງນັ້ນ. ຄົນຫຼັ່ງຫຼາຍຄົນນະ. ຕອນນີ້ເຫັນເລີຫັກ ອົດໃຈລໍຖ້າແປັບໜຶ່ງ ເຮົາກຳລັງໄປຊ່ວຍເດີ້. ຜູ້ໃດທີ່ວ່ານ້ຳຖ້ວມເຂດໃດ ຢາກໃຫ້ເຮົາໄປຊ່ວຍ ບອກເຮົາໄດ້ເນາະ ຕິດຕໍ່ຫາເພຈເລີຍ. ຕອນນີ້ເຮົາກຳລັງອອກໄປບ້ານນາເຄືອ ເມືອງໂພນໂຮງເນາະ ແຂວງວຽງຈັນ. ແຕ່ວ່າຕອນນີ້ເກີດແອັກຊີເດັນໜ້ອຍໜຶ່ງ ເທຣເລີຫັກ ຫຼືວ່າຫັກບໍ່ຫັກ ບໍ່ຫັກບໍ່ຮູ້. ຝາກກົດໄລກົດແຊໃຫ້ແດ່ເດີ້. ຕອນນີ້ເຮົາກໍໃກ້ຈະຮອດແລ້ວ ແຕ່ວ່າເທຣເລີມີບັນຫາໜ້ອຍໜຶ່ງເນາະ. ກຳລັງຊ່ວຍກັນແກ້ໄຂບັນຫາສະເພາະໜ້າກ່ອນຕອນນີ້. ຝາກກົດໄລກົດແຊເປັນກຳລັງໃຈໃຫ້ໜ່ວຍງານຂອງພວກເຮົາແດ່. ຂອບໃຈເດີ້ເອື້ອຍສອນ. ໂດຍແມ່ນ ພວກເຮົາກຳລັງເດີນທາງໄປ. ຖ້າຜູ້ໃດທີ່ວ່າຕິດຢູ່ເຮືອນ ບໍ່ສາມາດອອກໄດ້ເນາະ ສາມາດທັກອິນບັອກຫາເຮົາໄດ້ເດີ້ ຫຼືວ່າໂທຫາເບີທີ່ວ່າຢູ່ໜ້າເພຈເລີຍ. ຕອນນີ້ເຮົາກຳລັງຈະໄປບ້ານນາເຄືອ ເມືອງໂພນໂຮງ. ສາເຫດແມ່ນນ້ຳຖ້ວມອ້າຍ ໄພພິບັດນ້ຳຖ້ວມເຈົ້າ ຢູ່ບ້ານນາເຄືອ ເມືອງໂພນໂຮງ ແຂວງວຽງຈັນ. ເຮົາກຳລັງເອົາເຮືອໄປຊ່ວຍອົບພະຍົບເພິ່ນອອກຈາກເຮືອນ ເພາະວ່າເພິ່ນໄດ້ແຈ້ງມາວ່າບາງຄົນກໍຕິດຢູ່ຫຼັງຄາຕັ້ງແຕ່ 2 ໂມງແລ້ວ. ຕອນນີ້ເຮົາກຳລັງໄປຊ່ວຍເພິ່ນເນາະ ເພາະວ່າເພິ່ນຫາກໍໂທແຈ້ງເຮົາຫວ່າງ 7 ໂມງເຊົ້ານີ້ ເຮົາກໍເລີຍກຽມເຄື່ອງອຸປະກອນຂຶ້ນມາເພື່ອເດີນທາງອອກໄປເລີຍ. ຝາກກົດໄລກົດແຊໃຫ້ແດ່ເດີ. ມີແຕ່ເອື້ອຍເດືອຕິດຕໍ່ຫາເພຈເຮົາສ່ວນໂຕເລີຍເດີເອື້ອຍເດີ. ເອື້ອຍແສງດາວັນ ຕິດຕໍ່ຫາເຮົາເລີຍ. ນີ້ ອັນນີ້ກໍແມ່ນລົດທີ່ວ່າຈະໄປຊ່ວຍຄືກັນເນາະ ຈະເປັນສອງທີມງານທີ່ວ່າໄປເນາະ ມີເຮືອສາມລຳ. ເອົາເຂົາມານັ່ງຫຼັງລົດເຮົາເດ້. ເອີ ເອົາໄປນັ່ງນີ້ແຫຼະ ບິກໄປນັ່ງຫັ້ນນະເມື່ອກີ້. ເຮັດເລີ ມີບັນຫາໜ້ອຍໜຶ່ງເນາະ ຈັກໜ້ອຍ ເຮືອສາມລຳເນາະ. ເຮັດບໍ່ໄດ້ເຮັດມາແກ່ເຮືອ ໄດ້ເຮັດແກ່ເຮືອໂລເວີຍ. ແລ່ນໄປຫາເຂົາຢູ່ຮອບຂ້າງຈອດເລ່ງເຂົານີ້ ຈາມໄດ້ແລ້ວກໍໄປຕໍ່ໄດ້ເລີຍ. ໂດຍເອື້ອຍ ຕອນນີ້ເຮືອເຮົາສາມລຳ ເພາະວ່າຢູ່ບ້ານນາເຄືອມີເຮືອນນັ້ນ 300 ກວ່າຫຼັງຄາເນາະ. ພວກເອື້ອຍຍັງບໍ່ຮອດເທື່ອນະເລັກ ພວກເອື້ອຍຍັງຢູ່ແຖວນາຊາຍທອງ ກໍໃກ້ຈະຮອດແລ້ວ. ມີໂຕຂີ່ນຳມາໂລດ. ຕອນນີ້ເອື້ອຍຈະໄປບ້ານນາເຄືອເດີ ເອື້ອຍຈະໄປບ້ານນາເຄືອ ເມືອງໂພນໂຮງ ແຂວງວຽງຈັນ. ກົດໄລກົດແຊເປັນກຳລັງໃຈໃຫ້ເຮົາແດ່. ຫ້ວຍເດື່ອບໍ? ເຮົາກໍບໍ່ແນ່ໃຈ. ດຽວເດີ ດຽວເຮົາເບິ່ງອັນນັ້ນຄືນກ່ອນ. ເລ ແມ່ນບ້ານຫ້ວຍເດື່ອບໍ? ບ້ານຫ້ວຍເດື່ອຫວາ? ຫ້ວຍເດື່ອ ຫຼື ນາເຄືອ? ໂອ້ ຂໍໂທດຫຼາຍໆ ບໍ່ແມ່ນບ້ານນາເຄືອ ບ້ານຫ້ວຍເດື່ອ. ໂດຍ ເຮົາກຳລັງຈະໄປຫັ້ນແຫຼະເອື້ອຍ. ຂໍໂທດຫຼາຍໆ ໂດຍ ດຽວເຮົາໄປຮອດລະເດີ ບາດດຽວເນີ. ກົດໄລກົດແຊໃຫ້ເຮົາແດ່ ຜູ້ໃດຕິດຢູ່ໃສ ຜູ້ໃດຍັງສາມາດຕິດຕໍ່ໄດ້ເນາະ ແຊັດຫາທາງເພຈເຮົາເລີຍ. ຂໍໂທດຫຼາຍໆເດີ ສຸລິສາ. ບ້ານຫ້ວຍເດື່ອຖືກແລ້ວ ແມ່ນໆໆໆ ໄປບ້ານຫ້ວຍເດື່ອ. ຂໍໂທດຫຼາຍໆ ຄິດວ່ານາເຄືອນ້ຳຖ້ວມ ແຕ່ບໍ່ແມ່ນເນາະ ບ້ານຫ້ວຍເດື່ອ. ຂໍໂທດຫຼາຍໆ. ຕອນນີ້ເຮືອເຮົາສາມລຳ ເຈັດສະກີລຳໜຶ່ງເນາະ ຊິໄປອົບພະຍົບຄົນອອກມາ. ອົດໃຈລໍຖ້າແປັບໜຶ່ງ ເພາະວ່າຕອນນີ້ເທຣນເລີຫັກ. ເຮົາກຳລັງໄປຫາເດີ. ໂທລະສັບໃຜຢູ່ລົດນີ້ ມາຮັບດູ. ໂດຍ ຫ້ວຍເດື່ອ ຫ້ວຍເດື່ອ ແມ່ນແລ້ວ. ກຳລັງອອກໄປເດີເຈົ້າ. ຕອນນີ້ເທຣນເລີຫັກ ເຮົາຢູ່ໃກ້ໆນີ້ແຫຼະ ດຽວກໍຮອດແລ້ວ. ມີແຕ່ເຮົາແປງໜ້ອຍໜຶ່ງລະກໍສາມາດເດີນທາງໄປໄດ້ເລີຍ. ອົດໃຈລໍຖ້າ ກົດໄລກົດແຊເພື່ອເປັນກຳລັງໃຈໃຫ້ທີມງານນາງນ້ອຍໃຫ້ເຮົາແດ່ເດີ. ກຳລັງອອກໄປແລ້ວເດີ. ຮັລໂຫຼ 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 ໄດ້ຍິນບໍ່? ແບັງໄປໃສ? ຮັລໂຫຼ ແບັງໄປໃສ? ຢູ່ນີ້ແຫຼະ. ເອົາໂທລະສັບໃຫ້ລາວລົງບ້ານໜຶ່ງ ມັນມີວຽກດ່ວນນະ. ໂດຍ ໂດຍ ໂດຍ. ແບັງ ມານີ້ແບັງ ໂທລະສັບ ເຂົາເຈົ້າມີວຽກ ບໍ່ຮູ້. ອ້າຍມີວຽກຫຍັງບໍ່ອ້າຍ? ບອກວ່າອ້າຍຊ່າງໂທມາແຕ່ສິງໂຕນີ້. ຮັລໂຫຼ ແບັງ ແບັງ ມື້ອື່ນນະ ເຮັດງານລ້ຽງເນາະ ແລ້ວເຂົາເຈົ້າຢາກໃຫ້ເອົາສິງໂຕໄປຢູ່ສີ່ໂຕ. ເອົາ ລາວຊິໃຫ້ເຮົາຄູ່ໃຜ? ຈັກໂມງ?